ປິດຕຳນານເຮືອໄມ້ໃຫຍ່ແຫ້ງເມືອງນາກາຍ ແຂວງຄຳມ່ວນ ຖືກໄຟໄໝ້ເສຍຫາຍໝົດທັງລຳ. ສະບາຍດີທ່ານຜູ້ຊົມ, ຍິນດີຕ້ອນຮັບເຂົ້າສູ່ລາຍການ Talk the News ແລະ ຂ່າວທີ່ຂ້າພະເຈົ້າຢາກຈະນຳສະເໜີໃນມື້ນີ້ ກໍຈະມາເວົ້າເຖິງເຫດການໄຟໄໝ້ເຮືອໃນຕຳນານຢູ່ທີ່ເມືອງນາກາຍ ແຂວງຄຳມ່ວນ, ເຊິ່ງວ່າຕໍ່ກັບເຫດການນີ້ເຮັດໃຫ້ເຮືອໄມ້ດັ່ງກ່າວເສຍຫາຍໝົດທັງລຳ ແລະ ໃນຕອນນີ້ເອງກໍຖືວ່າໄດ້ກາຍເປັນກະແສຢູ່ໃນສື່ໂຊຊຽວຂອງລາວ. ເຊິ່ງເຮືອໄມ້ລຳດັ່ງກ່າວຕັ້ງຢູ່ບ້ານອຸດົມສຸກ ເມືອງນາກາຍ ແຂວງຄຳມ່ວນ, ເຊິ່ງຖືວ່າເປັນສັນຍະລັກ ແລະ ກໍເປັນແລນມາກທີ່ມີຊື່ສຽງຂອງເມືອງນາກາຍ ແຂວງຄຳມ່ວນ ທີ່ນັກທ່ອງທ່ຽວທັງພາຍໃນ ແລະ ຕ່າງປະເທດທີ່ເດີນທາງໄປເມືອງນາກາຍ ຕ້ອງໄດ້ແວະຖ່າຍຮູບເປັນທີ່ລະນຶກ. ແຕ່ວ່າໃນປັດຈຸບັນນີ້ໄດ້ເຫຼືອພຽງແຕ່ຄວາມຊົງຈຳ, ເພາະວ່າເຮືອດັ່ງກ່າວນີ້ຖືກໄຟໄໝ້ເສຍຫາຍໝົດລຳໃນຕອນແລງຂອງວັນທີ 18 ກຸມພາ 2026 ທີ່ຜ່ານມາ. ເຊິ່ງພາຍຫຼັງເກີດເຫດ, ພາກສ່ວນທີ່ກ່ຽວຂ້ອງ ແລະ ທີມງານດັບເພີງໄດ້ລະດົມກັນເຂົ້າໄປດັບມອດໄຟ, ແຕ່ກໍບໍ່ສາມາດດັບມອດໄວ້ໄດ້ທັນ, ເນື່ອງຈາກວ່າເຮືອລຳດັ່ງກ່າວເປັນເຮືອໄມ້ ແລະ ເກົ່າແກ່, ເຮັດໃຫ້ໄຟລຸກລາມຢ່າງໄວວາ ເສຍຫາຍໝົດລຳ. ສ່ວນສາເຫດທີ່ເຮັດໃຫ້ເກີດເຫດການໄຟໄໝ້ໃນຄັ້ງນີ້ ແມ່ນຍັງຢູ່ໃນຂັ້ນຕອນເກັບກຳຂໍ້ມູນຂອງໜ່ວຍງານທີ່ກ່ຽວຂ້ອງ. ແລະ ຕໍ່ກັບເຫດການໄຟໄໝ້ໃນຄັ້ງນີ້, ຂ້າພະເຈົ້າຄິດວ່າໜ້າຈະແມ່ນຄົນນີ້ແຫຼະເນາະ ເຂົ້າໄປຈູດ, ເພາະວ່າເຮືອລຳດັ່ງກ່າວນີ້ນະ ໄດ້ຈອດຢູ່ໃນເດີ່ນກວ້າງແຄມນ້ຳ. ການທີ່ເຮືອດັ່ງກ່າວນີ້ຈະເກີດໄຟຂຶ້ນເອງນີ້ ເປັນໄປໄດ້ຍາກຫຼາຍເນາະ, ແຕ່ວ່າແນວໃດກໍຕາມ ຍັງຢູ່ໃນຂັ້ນຕອນຂອງການສືບສວນສອບສວນຂອງເຈົ້າໜ້າທີ່ເນາະ, ເຮົາບໍ່ສາມາດຕັດສິນໄດ້, ອັນນີ້ເປັນການຄາດເດົາໄວ້ກ່ອນ. ເຊິ່ງກໍຖືວ່າເປັນສິ່ງທີ່ໜ້າເສຍດາຍເນາະ, ເພາະວ່າເຮືອລຳດັ່ງກ່າວນີ້ເປັນເຮືອໄມ້ໃຫຍ່ເກົ່າແກ່ ແລ້ວກໍເປັນແລນມາກທີ່ມີຊື່ສຽງຢູ່ທີ່ເມືອງນາກາຍ ແຂວງຄຳມ່ວນ ທີ່ວ່າຫຼາຍຄົນກາຍໄປກາຍມາກໍຕ້ອງໄດ້ແວະຖ່າຍຮູບເປັນທີ່ລະນຶກ. ແຕ່ວ່າໃນປັດຈຸບັນເຫຼືອພຽງຄວາມຊົງຈຳ, ຖືວ່າເປັນເລື່ອງທີ່ໜ້າເສຍດາຍເນາະ. ແຕ່ວ່າແນວໃດກໍຕາມ, ເຊິ່ງໃນປັດຈຸບັນນີ້ຂ່າວດັ່ງກ່າວນີ້ນະ ຖືກເຜີຍແຜ່ລົງໃນສື່ສັງຄົມອອນລາຍເປັນທີ່ຮຽບຮ້ອຍ ແລະ ຫວັງວ່າເຈົ້າໜ້າທີ່ທີ່ກ່ຽວຂ້ອງຈະສືບຫາສາເຫດຢ່າງແທ້ຈິງ. ແລະ ບັດນີ້ຂ້າພະເຈົ້າຈະພາທ່ານຜູ້ຊົມໄປຕິດຕາມອີກໜຶ່ງຂ່າວ ທີ່ວ່າທາງການແຂວງຜົ້ງສາລີໄດ້ອອກມາເຕືອນພໍ່ແມ່ປະຊາຊົນຈົ່ງມີສະຕິລະວັງຕົວຕໍ່ກັບແກ້ງສະແກມເມີ. ເຊິ່ງວ່າທາງການກໍໄດ້ອອກແຈ້ງການເລກທີ 50/ຫວມ ລົງວັນທີ 19 ກຸມພາ 2026. ເນື້ອໃນແຈ້ງການກໍມີດັ່ງນີ້. ຂໍແຈ້ງເລື່ອງການເຄື່ອນໄຫວຂອງພວກສະແກມເມີເຂົ້າມາຢູ່ເມືອງຜົ້ງສາລີ. ອີງຕາມຂໍ້ຕົກລົງຂອງທ່ານເຈົ້າເມືອງສະບັບເລກທີ 322/ມພລ ລົງວັນທີ 13 ກໍລະກົດ 2023 ວ່າດ້ວຍການຈັດຕັ້ງ ແລະ ການເຄື່ອນໄຫວຂອງຫ້ອງວ່າການເມືອງ. ອີງຕາມທິດຊີ້ນຳຂອງການນຳເມືອງຜົ້ງສາລີ ຄັ້ງວັນທີ 18 ກຸມພາ 2026, ຫ້ອງວ່າການເມືອງຂໍຖືເປັນກຽດແຈ້ງມາຍັງບັນດາທ່ານຫົວໜ້າຫ້ອງການ, ອົງການທຽບເທົ່າຂັ້ນເມືອງ, ຫົວໜ້າກອງບັນຊາການ ປກສ, ປກສ ເມືອງ, ຫ້ອງການໄຟຟ້າ, ອຳນວຍການໂຮງຮຽນ ແລະ ໂຮງໝໍຊຸມຊົນ, ບັນດາເລຂາຄະນະພັກຮາກຖານກຸ່ມ ແປດກຸ່ມ, ເລຂາພັກ, ນາຍບ້ານໃນທົ່ວເມືອງຜົ້ງສາລີຊາບ ເລື່ອງການເຄື່ອນໄຫວຂອງພວກສະແກມເມີເຂົ້າມາຢູ່ເມືອງຜົ້ງສາລີ ເພື່ອເປັນການຈັດຕັ້ງປະຕິບັດໃນການດຳລົງຊີວິດຂອງພະນັກງານທຸກໆທ່ານ ແລະ ພໍ່ແມ່ປະຊາຊົນບັນດາເຜົ່າໃຫ້ມີຄວາມສະຫງົບ ແລະ ມີຄວາມປອດໄພຕໍ່ຊັບສິນເງິນຄຳຂອງທຸກໆທ່ານ ຈົ່ງມີສະຕິລະວັງຕົວ. ເນື່ອງຈາກວ່າພວກກຸ່ມຄົນບໍ່ຫວັງດີ ເປັນຕົ້ນແມ່ນພວກສະແກມເມີ ຈະດູດເອົາເງິນໃນບັນຊີຂອງທ່ານໂດຍທີ່ບໍ່ຮູ້ສຶກ, ຢ່າຫຼົງເຊື່ອໃນການໃຫ້ຂໍ້ມູນຂອງທ່ານໂດຍບໍ່ປະຕິບັດຕາມຂັ້ນຕອນ. ເວລາມີຜູ້ໂທຫາ, ຫ້າມບໍ່ຕ້ອງໃຫ້ຂໍ້ມູນຕາມການແນະນຳຂອງພວກສະແກມເມີໂດຍເດັດຂາດ. ເປັນຕົ້ນ ຄຳເວົ້າທີ່ວ່າທ່ານເປັນຜູ້ໂຊກດີ, ທ່ານຖືກລາງວັນເປັນເງິນສົດ, ໄດ້ຮັບໂທລະສັບໄອໂຟນ, ບໍ່ໃຫ້ຂໍ້ມູນເລກບັນຊີ ແລະ ອື່ນໆ. ຫ້າມຮັບໂທລະສັບເບີແປກ ຫຼື ເບີທ່ານບໍ່ຮູ້ຈັກ, ໂດຍສະເພາະເບີທີ່ມີໝາຍບວກຢູ່ທາງໜ້າ, ເຊັ່ນວ່າ +88 +80 ຫຼືວ່າ +21 +11 +39 +27 +18 +44 +69 +63 +068. ນອກຈາກນີ້ກໍຍັງມີອີກຫຼາຍເບີ. ດັ່ງນັ້ນຈຶ່ງແຈ້ງມາຍັງທຸກທ່ານຈົ່ງຮັບຮູ້ເຂົ້າໃຈ ແລະ ພ້ອມກັນຈັດຕັ້ງປະຕິບັດຕາມແຈ້ງການສະບັບນີ້. ແລະ ນີ້ກໍຈະເປັນແຈ້ງການຈາກທາງການເຕືອນໃຫ້ກັບພໍ່ແມ່ປະຊາຊົນຈົ່ງມີສະຕິລະວັງຕົວ, ໂດຍສະເພາະກໍແມ່ນແຂວງຜົ້ງສາລີ, ເພາະວ່າໃນປັດຈຸບັນນີ້ພວກສະແກມເມີນີ້ນະ ໄດ້ເຂົ້າໄປເມືອງຜົ້ງສາລີເປັນທີ່ຮຽບຮ້ອຍ. ເຊິ່ງວ່າຄົນລາວອາດຈະເຂົ້າໃຈວ່າ ຫຼັງຈາກທີ່ເຈົ້າໜ້າທີ່ທີ່ກ່ຽວຂ້ອງນີ້ນະ ໄດ້ເຂົ້າໄປປາບປາມແກ້ງສະແກມເມີຢູ່ໃນເຂດເສດຖະກິດພິເສດສາມຫຼ່ຽມທອງຄຳ ແລ້ວຄິດວ່າແກ້ງສະແກມເມີເຫຼົ່ານີ້ຈະອອກຈາກລາວໄປແລ້ວ. ແຕ່ມັນບໍ່ແມ່ນແນວນັ້ນທ່ານຜູ້ຊົມ, ແກ້ງສະແກມເມີເຫຼົ່ານີ້ກັບກະແຈກກະຈາຍໄປຢູ່ໃນຫົວເມືອງຕ່າງໆ ເຮັດໃຫ້ການຄວບຄຸມມັນຍາກຂຶ້ນໄປຕື່ມເນາະ. ແລະ ທີ່ເຫັນໄດ້ຊັດເຈນກໍຄືໃນຕອນນີ້ນີ້ນະ ແກ້ງສະແກມເມີນີ້ກັບມາຕົວະຄົນລາວໄດ້ຫຼາຍຂຶ້ນຢ່າງເຫັນໄດ້ຊັດເຈນ. ແລະ ທີ່ເຫັນໃນຕອນນີ້ກໍຄື ບໍ່ວ່າຈະເປັນການຂາຍອອນລາຍທີ່ລາຄາແສນຖືກ ແຕ່ວ່າບໍ່ມີການສົ່ງເຄື່ອງຈິງ ແລະ ນອກຈາກນັ້ນກໍຍັງມີການຂູດຫວຍເພື່ອຊິງໂຊກ ເຊິ່ງນອກຈາກນັ້ນກໍຍັງມີການບອກວ່າທ່ານເປັນຜູ້ໂຊກດີ ຫຼັງຈາກນັ້ນກໍຫຼອກດຶງຂໍ້ມູນເຫຍື່ອ ແລະ ນີ້ກໍຖືວ່າເປັນຮູບແບບທີ່ເຫັນໆກັນຢູ່ໃນປັດຈຸບັນ. ເຊິ່ງໃນຕອນນີ້ສັງຄົມລາວກໍຕ້ອງມີສະຕິລະວັງຕົວຂຶ້ນຕໍ່ຊັບສິນຂອງທ່ານເນາະ. ເວລາເຫັນເບີແປກໂທມາ ຫຼືວ່າເວົ້າວ່າທ່ານເປັນຜູ້ໂຊກດີນະ ຢ່າຟ້າວຫຼົງເຊື່ອຫຍັງໄດ້ງ່າຍເນາະ, ໃຫ້ກວດສອບໂດຍລະອຽດກ່ອນ. ມັນບໍ່ມີຫຍັງທີ່ເຮົາຈະໄດ້ມາງ່າຍໆປານນັ້ນດອກ ວ່າຢູ່ຊື່ໆແລ້ວເຮົາຈະໄດ້ຮັບເງິນຈັ່ງຊີ້ ຢູ່ຊື່ໆແລ້ວຊິໄດ້ນັ້ນໄດ້ນີ້ ມັນເປັນໄປໄດ້ຍາກເນາະທ່ານຜູ້ຊົມ. ແລະ ສຸດທ້າຍນີ້ກໍຢາກຝາກເຕືອນພໍ່ແມ່ປະຊາຊົນ ຈົ່ງມີສະຕິລະວັງຕົວໃນການໃຊ້ສື່ສັງຄົມອອນລາຍ ແລະ ການສື່ສານທຸກຮູບແບບ. ເພາະວ່າທຸກມື້ນີ້ແກ້ງສະແກມເມີນີ້ນະ ມາໃນຫຼາຍຮູບແບບ ແລະ ແກ້ງສະແກມເມີເຫຼົ່ານີ້ເຂົາກໍມີການພັດທະນາ ແລະ ກໍມີການໃຊ້ເຕັກໂນໂລຊີທີ່ທັນສະໄໝ ສາມາດປອມແປງສຽງໄດ້ ສາມາດປອມແປງໃບໜ້າໄດ້ເນາະ. ອັນນີ້ຍິ່ງເປັນສິ່ງທີ່ຕ້ອງລະວັງ. ແລະ ທ່ານຜູ້ຊົມຄິດເຫັນແນວໃດກັບຂ່າວນີ້ ກໍຢ່າລືມຄອມເມັນບອກກັນແດ່ ຫຼືວ່າຢາກຕຳໜິຕິຕຽນ ຢາກປະກອບສ່ວນຂໍ້ມູນ ກໍຢ່າລືມຝາກໄວ້ພາຍໃຕ້ຄອມເມັນຂອງເຮົາ ແລ້ວເຮົາຈະເຂົ້າໄປອ່ານ ແລ້ວກໍຕອບແລກປ່ຽນປະສົບການນຳກັນ. ຢ່າລືມສະໜັບສະໜູນກັນໂດຍການກົດຕິດຕາມຊ່ອງ. ຂໍຂອບໃຈ. ຂ່າວສານທີ່ຫຼາກຫຼາຍ ວິເຄາະຕົງປະເດັນ ອັບເດດໃໝ່ທຸກວັນ ເຊົ້າ ສາຍ ກາງວັນ ເຢັນ ເກາະຕິດທຸກເຫດການ ນຳສະເໜີ ໃຫ້ທຸກທ່ານໄດ້ເຫັນ ໂປດກົດຕິດຕາມໄວ້ຊ່ອງ Talk the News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  Talk Talk the News ນຳສະເໜີໂດຍຄົນລາວ ເຈົ້າຂ່າວຈາກກຸງໃນ ລົງຄລິບກ່ອນໃຄຣ ເສີບສິ່ງໃໝ່ໆໃຫ້ສະເໝີ ແຫຼ່ງຂ່າວເຊື່ອຖືໄດ້ ເປີດມາເມື່ອໃດກໍໄດ້ເຈີ ອັບລົງທຸກແພລດຟອມ ພິມ Talk the News ແລ້ວທ່ານກໍໄດ້ເຈີ Talk the News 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 Talk Talk the News ພົບກັນທຸກຊ່ອງທາງ ລົງຄລິບແບບຈຸໃຈ.